ເປັນຈັ່ງໃດ ເຄີຍຄິດຢາກເມືອນຳເອື້ອຍຢູ່ບໍ່? ບໍ່ໄດ້ຄິດເນາະ. ສາເຫດເປັນຈັ່ງໃດເອົາ? ນ້ອງບໍ່ຢາກເມືອນຳ ຢາກຢູ່ບ້ານ. ຢາກຢູ່ບ້ານເຈົ້າຂອງ. ໂດຍ. ເປັນບ້ານເກີດເນາະ. ໂດຍ. ກໍບໍ່ຕິດອກພີ່ນ້ອງເອີຍເນາະ ບໍ່ຕິ ເພາະວ່າເຮົາເກີດຢູ່ພີ້ເນາະ. ໂດຍ. ທາງສາວແຕວບັດລາວກໍຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍຄວາມຄິດເພິ່ນກໍອີກແບບໜຶ່ງເນາະ. ຄືທາງນ້ອງນີ້ເກີດຢູ່ພີ້ກໍຢາກຢູ່ພີ້. ໂດຍ. ແຕ່ວ່າໃນເລື່ອງຮີດນີ້ເພິ່ນ ນ້ອງກໍພໍເຂົ້າໃຈຢູ່ບໍ່ກັບຮີດກັບຄອງນີ້? ພໍເຂົ້າໃຈຢູ່. ພໍເຂົ້າໃຈຢູ່ບໍ່? ໂດຍ. ຖ້າຫາກວ່ານ້ອງໄປຢູ່ນຳເອື້ອຍເລີຍເດ້ຊະ? ກໍຕ້ອງມີງົວມີຄວາຍໃຫ້ນຳເວົ້າ. ແມ່ນບໍ່? ໂດຍ. ມີຫຍັງແດ່? ເອົາຮີດ ສົມມຸດວ່ານ້ອງຊິອອກໄປຢູ່ນຳສາວແຕວ. ພີ່ນ້ອງເອີຍ ບາດນີ້ກໍໄດ້ລົມແຮງເດ້ພີ່ນ້ອງເອີຍເນາະ ຢູ່ທາງບ້ານເຮົາເປັນຈັ່ງໃດ? ທາງຝັ່ງໄທເນາະ ຫາທາງຕ່າງປະເທດ ບັນຍາກາດໜາວຄືກັນຢູ່ບໍ່ພີ່ນ້ອງເອີຍ? ເອົາ ມື້ນີ້ເດີພີ່ນ້ອງເດີເນາະ ທາງບໍ່ຈິດເອງກະກາບທັກທາຍສະບາຍດີ FC ທຸກໆທ່ານເນາະ ທາງຝັ່ງລາວ ຝັ່ງໄທ ທາງຕ່າງປະເທດພີ່ນ້ອງເອີຍ ພໍ້ໆກັບບໍ່ຈິດຄືເກົ່າເນາະ. ມື້ນີ້ວັນນີ້ພີ່ນ້ອງເອີຍເນາະ ທາງບໍ່ຈິດເອງກະມາຫານ້ອງລຳຄານເນາະ ຫຼືວ່ານ້ອງສຸດໃຈພີ່ນ້ອງເອີຍເນາະ. ຮູ້ສາເຫດແລ້ວພີ່ນ້ອງເນາະ ບໍ່ຈິດເອງເຂົ້າໄປຖາມຜູ້ຫຼັກຜູ້ໃຫຍ່ເນາະ ທີ່ວ່ານ້ອງເພິ່ນເນາະ ເມືອຢູ່ພຸ້ນບໍ່ໄດ້ເນາະ ເມືອຢູ່ພຸ້ນບໍ່ໄດ້ພີ່ນ້ອງເອີຍເນາະ. ຍ້ອນວ່າຄືເວົ້າແດ່ແຫຼະເນາະ ເລື່ອງຮີດເລື່ອງຄອງນຳແດ່ເດ້ພີ່ນ້ອງເອີຍ. ຖ້າຫາກວ່ານ້ອງເພິ່ນເມືອນີ້ກະຮີດເພິ່ນເນາະ ຊິຕັດເນາະ ຊິຕັດນ້ອງລຳຄານນີ້ອອກຈາກມູນມັງມໍລະດົກເນາະ ຂອງພໍ່ຂອງແມ່ເນາະ ແບບນີ້ຫັ້ນນະພີ່ນ້ອງເອີຍ. ຄັນວ່າເນາະ ນ້ອງເພິ່ນໃຫຍ່ຂຶ້ນມາເນາະ ມີຄອບມີຄົວນີ້ ນ້ອງເພິ່ນສ້າງຄອບສ້າງຄົວຢູ່ເຮືອນນີ້ໄດ້ເນາະ ໄດ້ ນ້າບ່າວເພິ່ນກໍຊິປັນມູນປັນມັງໃຫ້ແບບນີ້ຫັ້ນນະພີ່ນ້ອງເອີຍ. ສິ່ງທີ່ເວົ້າມານີ້ຄືບໍ່ແມ່ນວ່ານ້າບ່າວເພິ່ນບັງຄັບ ສິ່ງທີ່ເວົ້າມານີ້ຄືບໍ່ແມ່ນວ່ານ້າບ່າວເພິ່ນຮ້າຍ ບໍ່ແມ່ນພີ່ນ້ອງເອີຍເນາະ. ຄືຮີດເຂົາເຈົ້າເປັນແນວນັ້ນພີ່ນ້ອງເອີຍເນາະ. ຖ້າຫາກວ່ານ້ອງລຳຄານເມືອນອນຢູ່ເນາະ ໄປຢູ່ນຳເອື້ອຍນີ້ ທາງນີ້ກໍເຂົາເຈົ້າກໍມູນມັງມໍລະດົກກໍຊິຕົກເປັນຂອງທາງນ້າບ່າວແບບນີ້ນະພີ່ນ້ອງ. ບໍ່ຈິດຖາມໄຖ່ເບິ່ງທາງຄົນໃນບ້ານເນາະ ກໍເລີຍຮູ້ແລ້ວບັດນີ້ກໍໄດ້ ນ້ອງເພິ່ນກໍເລີຍຈຶ່ງດີ້ນລົນເນາະ ດີ້ນລົນຫາເງິນມາຊື້ຜ້າໄມ້ກະຈາດ ຫຼືວ່າ ຄຳວ່າມັນກະທັນຫັນຂຶ້ນມາ ທາງເຈົ້າຂອງເຮືອນເຂົາເຈົ້າມາ ຈຳເປັນຕ້ອງໄດ້ນອນຢູ່ເຮືອນຂອງນ້ອງເພິ່ນເນາະ ເປັນຜ້າຕຸງຜ້າຕັງເນາະ ຈຳເປັນແຫຼະນະພີ່ນ້ອງເອີຍ. ຈຶ່ງວ່າ ເອົ້າ ເຮົາຊິໄປຖາມໄຖ່ທາງນ້ອງລຳຄານເພິ່ນກ່ອນເນາະ ຈັ່ງໃດກໍໄດ້ ກ່ອນອື່ນເນາະ ເປັນກຳລັງໃຈໃຫ້ກັບທາງນ້ອງລຳຄານເພິ່ນແດ່ເດີພີ່ນ້ອງເດີເນາະ ນ້ອງສຸດໃຈ. ເຄີຍເວົ້ານ້ອງລຳຄານແຫຼະ ກໍຈັກຊິວ່າຈັ່ງໃດພີ່ນ້ອງເອີຍເນາະ FC ເພິ່ນກໍວ່າ ໂອ້ຍ ເປັນຊື່ບໍ່ມຸງຄຸນແທ້ບໍ່ຈິດເອີຍ ວ່າຊັ້ນ. ລຳຄານແລ້ວນາມສະກຸນຍັງສຸດໃຈອີກວ່າ ລຳຄານສຸດໃຈ ວ່າຊັ້ນພີ່ນ້ອງເອີຍ. ກໍເລີຍເນາະ ມັນເປັນຊື່ແຕ່ພໍ່ແຕ່ແມ່ວ່າຊັ້ນຕັ້ງໃຫ້ເນາະ. ອັນນີ້ກໍເຮົາກໍໄດ້ຍິນມາ ເຮົາບໍ່ໄດ້ຕັ້ງໃຫ້ເພິ່ນດອກເນາະ ເຮົາກໍຍັງວ່າແປກແທ້ວ່າຊັ້ນຫັ້ນນະພີ່ນ້ອງເອີຍ. ເອົາ ຈັ່ງໃດກໍຕາມແຕ່ເນາະ ເຄີຍເອີ້ນເຄີຍວ່າແລ້ວກໍຈັ່ງໃດກໍຊິດີຊິຊົ່ວກໍຂຶ້ນຢູ່ກັບບຸນວາສະໜາຂອງທາງນ້ອງເພິ່ນເນາະ ພີ່ນ້ອງເອີຍ. ໄປຊະເນາະ ມານຳກັນສາມສີ່ຄົນເນາະ ຄົນລະຄັນພີ່ນ້ອງເອີຍ. ມື້ນີ້ກັບທາງບ່າວແສນ ມາທາງດຽວກັນ ເປັນຫຍັງຄືວ່າຄົນລະຄັນພີ່ນ້ອງເນາະ ເພາະວ່າບໍ່ຈິດນີ້ຈັກໜ້ອຍນີ້ຊິໄດ້ກັບໄປເອົາອັນນ່າ ຊີ້ນໝູເນາະ ຊີ້ນໝູ ມື້ອື່ນເປັນວັນອັງຄານເດ້ພີ່ນ້ອງເນາະ. ທາງບໍ່ຈິດເອງກໍຕ້ອງໄດ້ ແຕ່ງທີ່ກໍຊິໄດ້ເມືອກ່ອນຫັ້ນນະພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ເນາະ ມີແຕ່ວ່າຊິຂຶ້ນໄປເນາະ ຖາມໄຖ່ທາງນ້ອງເພິ່ນຄືເກົ່າເຊັ່ນເຄີຍ. ຂຶ້ນເທິງເຮືອນໄດ້ຢູ່ບໍ່ເຮົານີ້? ບໍ່ຜິດຮີດບໍ່? ມາຫຍັງລະບາດນີ້ ກຸກກັກ ກຸກກັກ ກຸກກັກຢູ່ ລົມເນາະ. ເຮົາບໍ່ຜິດບໍ່ ເຮົາຂຶ້ນໄປ ບໍ່ຜິດເນາະ. ໄປ ຂຶ້ນໄປນັ່ງເທິງເຮືອນແປັບດຽວພຸ້ນໄປເນາະ. ພີ່ນ້ອງເອີຍເນາະ ນີ້ແຫຼະເຮືອນຊານດັນແປ້ນ ນ້ອງລຳຄານເພິ່ນ. ໂອ້ ເສົາເຮືອນເພິ່ນຫັ້ນນະເນາະ ຕັ້ງໃນນີ້ເລີຍນີ້ ເຮືອນຂອງນ້ອງເພິ່ນນຳແດ່. ລົມມາມັນບໍ່ໂຍນບໍ່ນ້ອງນີ້? ແບບວ່າລົມແຮງໆມານີ້ ຊົງຊິພັດກວຍໃສ່ ພີ່ນ້ອງເອີຍ ເບິ່ງແດ່. ເອົາ ຂໍອະນຸຍາດນຳ ຂຶ້ນໄປເທິງເຮືອນກ່ອນ ພີ່ນ້ອງເດີເນາະ. ນ້ອງລຳຄານ ສະບາຍດີ. ໂດຍ ສະບາຍດີ ສະບາຍດີ ສະບາຍດີ. ຄຸຍກັນກ່ອນ ພີ່ນ້ອງເອີຍເນາະ. ໂອ້ຍ ອຸ້ຍ ໜາວບໍ່? ໜາວເນາະ ໜາວບໍ່ໃສ່ສົ້ງຂາດບາດນີ້ເນາະ. ສົ້ງຂາດ ພີ່ນ້ອງເອີຍ. ເອົາ ຊິປະມານນີ້ແຫຼະ. ຖືວ່າມື້ນີ້ກະມາຫານ້ອງລຳຄານອີກ. ໄດ້ກິນເຂົ້າແລ້ວ? ໄດ້ຫຍັງກິນມື້ນີ້? ແກງໜໍ່ໄມ້. ຄືວ່າໄປນາ ໄປຫາຫຍັງກໍ? ໄປຫາກິນ. ຫາກິນ. ໄດ້ຫຍັງແດ່ໄປມື້ນີ້? ມີກະປູ ແລ້ວກະໜໍ່ໄມ້. ກະປູກັບໜໍ່ໄມ້. ເວົ້າດັງແດ່ເດີເນາະ ບໍ່ຈິດບັດບໍ່ມີໄມ ພີ່ນ້ອງເອີຍເນາະ. ຢ້ານວ່າທາງ FC ເພິ່ນບໍ່ໄດ້ຍິນ. ເຂົ້າເດ້ບາດນີ້ ເອົາ ເຂົ້ານີ້ເອົານຳໃສ? ກິນນຳນ້າບ່າວ. ກິນນຳນ້າບ່າວເນາະ. ນ້າບ່າວເພິ່ນເຮັດນານີ້ ເພິ່ນໄດ້ຈັກສອບ? ເອົາ ເຈັດແປດສອບ. ເຈັດແປດສອບ. 70 80. ໂອ້ ແຕ່ວ່າຄົນເພິ່ນຫຼາຍເນາະ. ໂດຍ ແລ້ວກໍໃຊ້ໜີ້ເຂົານຳ. ໃຊ້ໜີ້ນຳອີກ. ໂດຍ ໂອ້ 70 80 ນີ້ບໍ່ກຸ້ມເນາະ. ໂດຍ ບໍ່ກຸ້ມເນາະ ພີ່ນ້ອງເອີຍ. ແຕ່ວ່າໜຶ່ງໃນຫັ້ນກໍມີມູນຂອງທາງນ້ອງນຳແມ່ນບໍ່? ໂດຍ ອໍ ແຕ່ວ່າມູນນີ້ເພິ່ນຍັງບໍ່ໄດ້ປັນໃຫ້ເນາະ. ໂດຍ ປັນໄດ້ບໍ່ ຫຼືວ່າຈັ່ງໃດ? ບໍ່ ຍັງບໍ່ທັນປັນ. ໂດຍ ຈົນເທົ່ານ້ອງມີຄອບມີຄົວ. ໂດຍ ໂອ້ ນັ້ນແຫຼະຊັ້ນພີ່ນ້ອງເອີຍ. ພໍດີອ້າຍມາມື້ນີ້ກະຖາມເບິ່ງທາງເພິ່ນ ເຈົ້າເອີ້ນເພິ່ນແນວໃດກໍອັນນະ? ນ້າສາວ. ນ້າສາວ ນ້າສາວແທ້ໆ ຫຼືວ່າຈັ່ງໃດ? ກໍແມ່ນນ້າສາວແທ້ໆ ແຕ່ເພິ່ນລ້ຽງນ້ອງມາແຕ່ນ້ອຍ ເພິ່ນລ້ຽງເຈົ້າມາແຕ່ນ້ອຍໆ. ແບບວ່າເຮົາບໍ່ມີທີ່ເພິ່ງເນາະ ເຮົາບໍ່ມີທີ່ເພິ່ງແຫຼະ ເຮົາອາໄສເພິ່ນ. ໂດຍ ໜາວບໍ່ນີ້? ເນາະ ເສື້ອແຂນຍາວເດ້ສາວ ໜາໆແດ່ບໍ່ມີບໍ່? ບໍ່ມີ. ໂອ້ຍເນາະ ນຸ່ງໄປຫາຂຸດກົບບໍ່ໄດ້ຕິ? ໂອ້ ໂດຍ ເຂົ້າໃຈແລ້ວລະພີ່ນ້ອງເອີຍ. ນ້ອງລຳຄານ ນ້ອງຂອງສາວແຕ໋ວ. ຕອນຍັງນ້ອຍຢູ່ ຈຳຄວາມໄດ້ຢູ່ກັບສາວແຕ໋ວຫຼາຍປີຢູ່ບໍ່? ບໍ່ ບໍ່ຮອດປີ. ບໍ່ຮອດປີ. ໂດຍ ເພິ່ນກໍໃຫຍ່ກວ່າເຈົ້າເນາະ ແມ່ນບໍ່? ໂດຍ ສາວແຕ໋ວເນາະ FC ກໍຄືຊິຮູ້ຢູ່ ມັນແບບແມ່ດຽວເນາະ ແມ່ດຽວຄົນພໍ່. ໂດຍ ອໍ FC ກໍຄືຊິຈັກຢູ່ບັດນີ້ຫັ້ນນະ. ແຕ່ກີ້ແຕ່ກ່ອນນະ ສາວແຕ໋ວເພິ່ນກໍມີສ່ວນຄືກັນເນາະ ໃນເຮືອນຫຼັງນີ້ເນາະ. ໂດຍ ບັດນີ້ມີແຕ່ນ້ອງບັດນີ້. ໂດຍ ເປັນຈັ່ງໃດ ເຄີຍຄິດຢາກເມືອນຳເອື້ອຍຢູ່ບໍ່? ບໍ່ໄດ້ຄິດເນາະ. ສາເຫດເປັນຈັ່ງໃດເອົາ? ນ້ອງບໍ່ຢາກເມືອນຳ ຢາກຢູ່ບ້ານ. ຢາກຢູ່ບ້ານເຈົ້າຂອງ. ໂດຍ ເປັນບ້ານເກີດເນາະ. ໂດຍ ກໍບໍ່ຕິດອກພີ່ນ້ອງເອີຍເນາະ ບໍ່ຕິ ເພາະວ່າເຮົາເກີດຢູ່ພີ້ເນາະ. ໂດຍ ທາງສາວແຕ໋ວບັດລາວກໍຄືວ່າຫັ້ນແຫຼະພີ່ນ້ອງເອີຍເນາະ ເພິ່ນກໍຄວາມຄິດເພິ່ນກໍອີກແບບໜຶ່ງເນາະ. ຄືທາງນ້ອງນີ້ເກີດຢູ່ພີ້ກໍຢາກຢູ່ພີ້. ໂດຍ ແຕ່ວ່າໃນເລື່ອງຮີດນີ້ເພິ່ນ ນ້ອງກໍພໍເຂົ້າໃຈຢູ່ບໍ່ກັບຮີດກັບຄອງນີ້? ພໍເຂົ້າໃຈຢູ່. ພໍເຂົ້າໃຈຢູ່ບໍ່? ໂດຍ ຖ້າຫາກວ່ານ້ອງໄປຢູ່ນຳເອື້ອຍເລີຍເດ້ຊະ? ກໍຕ້ອງມີງົວມີຄວາຍໃຫ້ນ້າບ່າວ. ແມ່ນບໍ່? ໂດຍ ມີຫຍັງແດ່? ເອົາຮີດ ສົມມຸດວ່ານ້ອງຊິອອກໄປຢູ່ນຳສາວແຕ໋ວ. ມີຮີດຫັ້ນແຫຼະ. ມີຄວາຍ. ໂດຍ ມີງົວ. ໂດຍ 3 ປີແລ້ວເນາະ. ໂດຍ. ອໍ ເຮີ້ຍ ກະທາງສາວແຕວກະບໍ່ເຄີຍມາຊວນຢູ່ເນາະ. ແຕ່ວ່າບາດນີ້ເຈົ້າໄປແລ້ວ ເຮືອນຫຼັງນີ້ກະເຈົ້າບໍ່ໄດ້ແມ່ນບໍ່? ໂດຍ. ໂອ້ ເຫັນເພິ່ນວ່າດອກວ່າ ເຫັນທາງຊາວບ້ານຫຼາຍໆຄົນເພິ່ນເວົ້າໄດ໋ ບໍ່ແມ່ນວ່າແຕ່ນ້າບ່າວ ເພາະວ່າມັນເປັນຮີດຄອງທາງບ້ານຂອງນ້ອງເພິ່ນ ພີ່ນ້ອງເອີຍເນາະ. ມູນຂອງແມ່ກະບໍ່ໄດ້. ໂດຍ. ໂອ້ ມູນຂອງພໍ່ກະບໍ່ໄດ້. ມູນຂອງພໍ່ກະບໍ່ໄດ້ ມູນຂອງພໍ່ບໍ່ມີ. ຢູ່ນີ້ບໍ່ມີບໍ່ມູນຂອງພໍ່? ໂດຍ. ມີແຕ່ຢູ່ພຸ້ນ ຢູ່ບ້ານເພິ່ນ. ຢູ່ພຸ້ນໄດ້ບໍ່? ບໍ່ໄດ້ຄືກັນທັງເນາະ ເຮົາບໍ່ໄດ້ໄປຢູ່ນຳເພິ່ນເນາະ. ຄັນໄປຢູ່ນຳພໍ່ຫັ້ນໄດ້. ອໍ ແຕ່ວ່ານ້ອງບັດບໍ່ຢາກປະເນາະ. ບໍ່ຢາກປະໂຕມູນແມ່ເນາະ. ແຕ່ຖ້າຫາກວ່າເຈົ້າໃຫຍ່ຂຶ້ນມາສ້າງຄອບສ້າງຄົວນີ້ກະ ເພິ່ນກະຊິປັນໃຫ້ເນາະ. ມັນເປັນແນວນີ້ພີ່ນ້ອງ ຮີດຄອງຫັ້ນນະ ມັນເປັນຮີດຄອງເພິ່ນດອກພີ່ນ້ອງເອີຍ. ເຮົາເອງກະຈັກຊິວ່າແນວໃດ ເມື່ອກ່ອນອ້າຍບໍ່ຈັກຈັກດີເດ້ວ່າເຈົ້າເປັນນ້ອງຂອງສາວແຕວນະ ບໍ່ຈັກຈັກດີ. ມື້ເຂົ້າມາທີແລກນີ້ບໍ່ໄດ້ຖາມໄຖ່ຈົນຮອດພຸ້ນພີ່ນ້ອງເອີຍເນາະ. FC ເພິ່ນກໍວ່າ ອ້າວ ວ່າຊັ້ນ ນ້ອງຂອງສາວແຕວ ວ່າຊັ້ນ. ມີໃຜແດ່ມາຫາມື້ນີ້? ແມ່ບຸນ. ແມ່ບຸນເພິ່ນວ່າແນວໃດກໍ? ເພິ່ນຖາມຫາ ເພິ່ນຖາມວ່າຊິໄປຢູ່ນຳສາວແຕວບໍ່? ເຈົ້າບອກເພິ່ນວ່າແນວໃດ? ບໍ່. ບອກເພິ່ນຢູ່ບໍ່ ເລື່ອງຮີດເລື່ອງຄອງ ເລື່ອງມູນມໍລະດົກນີ້ ຄັນວ່າເຈົ້າໄປນີ້ ເຈົ້າບໍ່ໄດ້ບອກເພິ່ນ? ບໍ່ໄດ້ບອກເລີຍ. ຫຼາຍທ່ານເພິ່ນກໍຊິອາດວ່າ ນ້ອງລຳຄານ ບໍ່ຢາກໄປເອງເນາະ. ລຳບາກ ລຳບາກກະຫາກບໍ່ໄປແບບນີ້ນະພີ່ນ້ອງ. ເພາະວ່າບໍ່ຈິດເຄີຍເຫັນມາຫຼາຍແລ້ວເນາະ ໃນເລື່ອງວ່າອອກໄປແລ້ວກັບຄືນມາບໍ່ໄດ້ນີ້ພີ່ນ້ອງເອີຍເນາະ. ຄືສາວນວນແມ່ຮ້າງລູກຫ້າຫັ້ນເດ້ພີ່ນ້ອງເອີຍເນາະ ມັນຊິເປັນລັກສະນະແບບນັ້ນ. ສາວນວນແມ່ຮ້າງລູກຫ້າທີ່ບໍ່ແສນເພິ່ນເຮັດເຮືອນໃຫ້ນະ ໄປຢູ່ນຳລູກນຳຜົວຫຼາຍປີເນາະ ກັບມາບັດຂຶ້ນເຮືອນຕົວເອງບໍ່ໄດ້ບາດນີ້. ບໍ່ໄດ້ແຕ່ງກໍຂຶ້ນເຮືອນເອງບໍ່ໄດ້. ຖ້າວ່າຜູ້ຊາຍເອົາເມຍແລ້ວກໍໄປສູ່ເມຍກໍຂຶ້ນເຮືອນໄດ້ຄືເກົ່າ ຜູ້ຊາຍ. ຜູ້ຊາຍນະໄດ້ເນາະ. ໂດຍ. ຖ້າຜູ້ຍິງຂຶ້ນບໍ່ໄດ້. ສົມມຸດວ່າແຕ່ງແລ້ວເດ້? ຜູ້ຍິງຫັ້ນຄັນແຕ່ງແລ້ວໄດ້ ຄັນແຕ່ງແລ້ວກໍໄດ້. ໄດ້ເນາະ. ໄດ້. ອໍ ເຫັນບໍ່ພີ່ນ້ອງ ມັນຊິເປັນແບບນີ້ນະ ຜູ້ຊາຍກັບຜູ້ຍິງນີ້ ຜູ້ຊາຍຊິງ່າຍກວ່າແມ່ນບໍ່ທາງນີ້? ໂດຍ. ຄືທາງນ້ອງເພິ່ນນີ້ ຜູ້ຊາຍຕ້ອງງ່າຍກວ່າ. ຮີດຄອງທາງນີ້ນີ້ ຜູ້ເປັນຜູ້ຊາຍນີ້ຕ້ອງຢູ່ເຮືອນເຄົ້າບໍ່? ຕ້ອງຢູ່ເຮືອນບໍ່? ຜູ້ເປັນຜູ້ຍິງຕ້ອງອອກໄປຢູ່ນຳລູກນຳຜົວ? ມັນກໍໄດ້ເບິດ. ໄດ້ເບິດບໍ່? ໂດຍ. ແລ້ວແຕ່ໃຈຊິໄປໃສ ຫຼືຊິຢູ່ເຮືອນ ຫຼືວ່າຊິໄປສູ່ເມຍຫັ້ນນະ. ໂອ້ ແລ້ວແຕ່ໃຈເນາະ. ໂດຍ. ແຕ່ວ່າຄືຫຼັງຈາກວ່າເຈົ້າໄປຢູ່ນຳລູກນຳຜົວຫຼາຍປີແລ້ວ ເຈົ້າຊິກັບມາບໍ່ໄດ້ເນາະ. ໂດຍ. ໂອ້ ຖ້າບໍ່ໄດ້ແຕ່ງກໍກັບມາບໍ່ໄດ້. ໂອ້ ສົມມຸດວ່າແຕ່ງແລ້ວເດ້? ຄັນແຕ່ງແລ້ວ ແລ້ວກໍປະຜົວກໍຂຶ້ນເຮືອນໄດ້ຄືເກົ່າ. ໂອ້ ຖ້າຫາກວ່າແຕ່ງແລ້ວປະຜົວນະ ຂຶ້ນເຮືອນໄດ້ຄືເກົ່າ. ໂດຍ. ຖ້າຫາກວ່າແຕ່ງ ຍັງບໍ່ທັນແຕ່ງ ຍັງບໍ່ທັນແຕ່ງ ປະກັນແລ້ວຂຶ້ນເຮືອນບໍ່ໄດ້. ໂດຍ. ຖ້າວ່າບໍ່ມີຮີດກໍຂຶ້ນເຮືອນບໍ່ໄດ້. ຖ້າຫາກວ່າມີຮີດຖືມານຳນະ ໂອ້ຍ ເຮົາປະລູກກັບລູກກັບຜົວແລ້ວເນາະ. ແຕ່ກີ້ແຕ່ກ່ອນເຮົາເອົາລູກເອົາຜົວບໍ່ໄດ້ແຕ່ງ ກະເຮົາຊິເອົາຮີດເອົາຄອງມາບັດນີ້ ໄດ້ເນາະນະ. ໂອ້ ແບບນີ້ພີ່ນ້ອງເອີຍ ມັນເປັນແບບຄືອັນນະ ເມຍອ້າຍສວນພີ່ນ້ອງ ເຫັນບໍ່? ບໍ່ ຂໍອະນຸຍາດນຳເນາະ ຮີດທາງລາວເທິງເນາະ ແມ່ນບໍ່? ຮີດທາງລາວເທິງເຮົາເພິ່ນຊິແບບນີ້ ເມຍອ້າຍສວນນີ້ກໍຈົນຜູ້ຫຼັກຜູ້ໃຫຍ່ເພິ່ນໄປເສຍງົວໃຫ້ເນາະ ຈັ່ງໄດ້ຫັ້ນນະພີ່ນ້ອງເອີຍເນາະ ຈັ່ງໄດ້. ອັນນີ້ແຫຼະເປັນສາເຫດຫຼັກໆເນາະ ສຳຄັນທີ່ສຸດນ້ອງກໍບໍ່ຢາກເມືອແດ່. ນ້ອງຊິຍອມບໍ່? ສົມມຸດວ່າແນວໃດນີ້ ເພິ່ນ ເຮືອນຫຼັງນີ້ບໍ່ແມ່ນເຮືອນຂອງເຈົ້ານີ້ ນ້ອງໃນໃຈກໍບໍ່ຢາກເສຍເດ້ເນາະ. ເຮີ້ຍ ແຕ່ເຮືອນຫຼັງນີ້ນະ ເຫັນເພິ່ນວ່າ ຄືເວົ້າແຫຼະພີ່ນ້ອງ ເປັນເຮືອນພໍ່ເຖົ້າບໍ່ອັນນີ້ນະ? ເຮືອນພໍ່ເຖົ້າ ຄືສາວແຕວເພິ່ນຊື້ເອົາເນາະ ແມ່ນບໍ່? ຊື້ແຕ່ກີ້ມີຝາບໍ່? ນ້ອງຈຳຄວາມໄດ້ບໍ່? ມີ ມີບໍ່? ແຕ່ນີ້ມັນເຊແລ້ວກໍເລີຍມ້າງອອກແລ້ວກໍເຮັດໃໝ່. ມ້າງອອກແລ້ວເຮັດໃໝ່ເນາະ. ໂດຍ. ອັນນີ້ນະ ອັນນີ້ຄືເຮົາເວົ້າແບບເປັນກາງທີ່ສຸດພີ່ນ້ອງເນາະ. ເຖິງເຮືອນຫຼັງນີ້ ສາວແຕວລາວເປັນຄົນຊື້ ກໍຢູ່ບໍ່ໄດ້ອີກ ແມ່ນບໍ່? ສາວແຕວຢູ່ບໍ່ໄດ້ເນາະ. ເພາະວ່າສາວແຕວລາວ ເວົ້າຂໍອະນຸຍາດນຳພີ່ນ້ອງເອີຍເນາະ ລາວໄປສ້າງຄອບສ້າງຄົວ ບັດປະກັນແລ້ວ ບັດບໍ່ໄດ້ເສຍໃຫ້ກັບທາງນ້າບ່າວເນາະ. ສາວແຕວລາວແຕ່ງງານຢູ່ບໍ່? ບໍ່ໄດ້ແຕ່ງຊ້ຳອີກເນາະ. ອັນນີ້ກໍຂໍອະນຸຍາດເດີເນາະ ພີ່ນ້ອງທາງ FC ເພິ່ນຕິດຕາມທາງສາວແຕວນຳພ້ອມແດ່ ກໍຖາມໃຫ້ຮູ້ເບິດສູ່ຄູ່ສູ່ຄົນເລີຍຫັ້ນນະພີ່ນ້ອງ ບໍ່ໄດ້ວ່າເຈາະຈິ້ມໃຫ້ມັນເກີດດຣາມາແນວນັ້ນແນວນີ້ພີ່ນ້ອງເອີຍເນາະ. ເພາະວ່າ FC ຫຼາຍທ່ານເພິ່ນກໍວ່າສົງໄສ ຄັນເຂົ້າມາ ນ້ອງລຳຄານເປັນຫຍັງຄືບໍ່ໄປຢູ່ນຳເອື້ອຍວ່າຊັ້ນຫັ້ນນະ. ມັນມີຫຼາຍກໍລະນີພີ່ນ້ອງເອີຍເນາະ. ຖ້າຫາກວ່ານ້ອງລຳຄານໄປຢູ່ນຳສາວແຕວແລ້ວ ບ້ານຫຼັງນີ້ກະນ້ອງກໍບໍ່ໄດ້ເນາະ. ໂຕນີ້ບໍ່ຈິດຖາມເບິ່ງທາງຜູ້ຫຼັກຜູ້ໃຫຍ່ໃນບ້ານເພິ່ນແລ້ວພີ່ນ້ອງເອີຍເນາະ. ບໍ່ໄດ້ວ່າຊັ້ນຫັ້ນນະ. ເຖິງວ່າ ເອົ້າ ນ້ອງເພິ່ນກໍທົນຢູ່ກັບ ສຳຄັນນະ ນ້ອງ ໃຈນ້ອງບໍ່ຢາກໄປແດ່ເນາະ. ໃຈນ້ອງລຳຄານບໍ່ຢາກໄປແດ່ພີ່ນ້ອງເອີຍ. ເຮີ້ຍ ເນາະ ຄືເຮືອນຫຼັງນີ້ນະ ເພິ່ນກະ ພໍ່ກັບແມ່ບໍ່ມີແມ່ນບໍ່? ບໍ່ມີຄືກັນ. ລາວໄປເຮັດງານຢູ່ໃສຊະນີ້? ຖ້າຫາກວ່າເພິ່ນມາກະ ຖ້ານ້ອງໄດ້ນອນນີ້ກະ ນ້ອງກໍຕ້ອງໄດ້ລົງມາເນາະ. ພີ່ນ້ອງເດີເນາະ ຊິໄດ້ບໍ່ຢູ່ ເລື່ອງລາວມັນກະຊິປະມານນີ້ແຫຼະ. ມີແຕ່ຈັ່ງໃດກະອົດທົນກ່ອນເດີນ້ອງເດີເນາະ ອົດທົນກ່ອນ. ໃນເລື່ອງຂອງທາງເຮືອນຊານດ້ານແປ້ນຊິໄດ້ນີ້ ມີແຕ່ຂີ້ຝຸ່ນຂີ້ແຜ່ວແຫຼະພີ່ນ້ອງ ມັນບໍ່ມີອັນນ່າ ແນວຂັງແນວກັ້ງເດ້. ເຮືອນບໍ່ມີຝາວ່າຊັ້ນ. ເອົ້າ ບ່າວຊື້ຂະໜົມມາຕ້ອນເດີນ້ອງເດີ. ຊື້ຂະໜົມມາຕ້ອນ. ໄປຫານາທາງໃດກ່ອນນາ? ໄກເຕີບບໍ່ຈາກນີ້? ໄກເນາະ. ຖ້າຍ່າງມາກໍຊົ່ວໂມງເຄິ່ງພຸ້ນແຫຼະ. ຮອດຊົ່ວໂມງພຸ້ນ. ໂອ້ ນັ້ນແຫຼະ ນັ້ນແຫຼະ ພີ່ນ້ອງເອີຍ. ເອົາ ມີແຕ່ຮັກສາໄວ້ຫັ້ນແຫຼະເນາະ ມູນມັງຂອງພໍ່ຂອງແມ່. ຄັນວ່າສ້າງຄອບສ້າງຄົວກະ ຄັນວ່ານ້ອງເພິ່ນສ້າງຄອບສ້າງຄົວເນາະ ນ້ອງລຳຄານເພິ່ນໃຫຍ່ ພີ່ນ້ອງເອີຍເນາະ. ກະຢູ່ນີ້ເນາະ ແມ່ນບໍ່? ຢູ່ນີ້ ກະເອົາລູກເອົາຜົວມາຢູ່ນີ້ ມູນມັງກະໄດ້ເນາະ. ຖ້າຫາກວ່າແຕ່ງບັດນີ້ ແຕ່ງແລ້ວກະໄປຢູ່ເຮືອນຜົວນີ້ກະມູນມັງມໍລະດົກໄດ້ບໍ່? ບໍ່ໄດ້. ບໍ່ໄດ້ບໍ່? ໂດຍ. ເອົ້າ ເຮົາໄດ້ເສຍຮີດເດ້ຊະ ບໍ່ໄດ້ຊະບໍ່? ເສຍຮີດກໍບໍ່ໄດ້ ຖ້າເມືອເຮືອນຜົວແລ້ວກໍບໍ່ໄດ້. ບໍ່ໄດ້ເລີຍເນາະ. ໂດຍ. ພີ່ນ້ອງ ຊິໄດ້ນີ້ ຂະໜາດແຕ່ງໄດ້ເດ້ນີ້ເນາະ. ຂະໜາດແຕ່ງແລ້ວນ້ອງລຳຄານໄປຢູ່ເຮືອນລູກເຮືອນຜົວເນາະ. ອັນນີ້ສົມມຸດວ່ານ້ອງເພິ່ນໃຫຍ່ຂຶ້ນມາເດີພີ່ນ້ອງເດີເນາະ ເຖິງເຈົ້າຊິຖືກຮີດຖືກຄອງກໍບໍ່ໄດ້ຄືເກົ່າ. ໂດຍ ບໍ່ໄດ້. ໂອ້ ຫັ້ນ ເປັນແນວນີ້ເລີຍພີ່ນ້ອງເນາະ. ຮີດທາງຜູ້ຍິງແມ່ນບໍ່ໄດ້ເນາະ ບໍ່ໄດ້ ຮີດທາງຜູ້ຍິງນະ. ເຮີ້ຍ ມີແຕ່ວິທີດຽວຄືນ້ອງເພິ່ນໃຫຍ່ຂຶ້ນມາສ້າງຄອບສ້າງຄົວຕ້ອງຢູ່ນີ້ເນາະ. ໂດຍ. ລູກຜົວຕ້ອງຢູ່ນີ້ວ່າຊັ້ນຫັ້ນນະພີ່ນ້ອງ. ເຮີ້ຍ ເອົ້າ ຈັ່ງໃດກໍຕາມແຕ່ ບໍ່ເວົ້າຮອດອະນາຄົດດອກພີ່ນ້ອງເອີຍ ເວົ້າເລື່ອງເຮືອນນີ້ແຫຼະນີ້ເນາະ. ກໍຢາກລົງມາຢູ່ບໍ່ນີ້? ບໍ່ຢ້ານບໍ່? ສົມມຸດວ່າເຮືອນແລ້ວນີ້ ສົມມຸດວ່າມີຝາຮຽບຮ້ອຍນີ້ ກ້ານອນຢູ່ບໍ່ນີ້? ກ້າບໍ່? ເຈົ້າໄປຢູ່ພຸ້ນ ເຈົ້ານອນກັບໃຜແດ່? ເອົາ ຢູ່ວຽງຈັນ. ນອນຄົນດຽວ. ນອນຄົນດຽວອີກ. ເພາະຫົວໜ້າເພິ່ນໄປຫຼິ້ນເດ້ 5 ໂມງເຊົ້າເພິ່ນເມືອ. ເຮັດງານຈັກໂມງ? ເຮັດງານ ງານ ບ້ານເດ້ ເວລາເພິ່ນບໍ່ຢູ່ກໍບໍ່ມີວຽກເຮັດ ໄປເຮັດອະນາໄມໜ້າບ້ານແລ້ວກໍແລ້ວ. ໂອ້ ຖ້າເພິ່ນຢູ່ເຮົາຈັ່ງເຮັດ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ກໍເລີຍຊິນແລ້ວເນາະ ຊິນກັບການຢູ່ຄົນດຽວແລ້ວ. ຊິນກັບການຢູ່ຄົນດຽວແລ້ວ ພີ່ນ້ອງເອີຍເນາະ. ເອົາ ຊັ້ນມື້ໜ້າມື້ໃນພຸ້ນແຫຼະ ຈຶ່ງວ່າກັນອີກເທື່ອ. ມື້ນີ້ກະຫາຍຂໍ້ສົງໄສແລ້ວ FC ເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ເພິ່ນກໍວ່າ ໂອ້ຍ ຄືບໍ່ຖາມໃຫ້ມັນລະອຽດແດ່ ວ່າຊັ້ນ. ບໍ່ຈັກເດ້ສະ ຕອນແລກໆນະ ບໍ່ຈັກເລີຍວ່າເຈົ້າເປັນນ້ອງຂອງສາວແຕ໋ວ. ແລ້ວກະມູນມັງມໍລະດົກໂຕນີ້ເຮົາກໍບໍ່ຈັກອີກເນາະ ວ່າແມ່ນຜູ້ໃດຊື້ ແມ່ນຜູ້ໃດສ້າງ ກໍວ່າຂອງເອື້ອຍແຕ໋ວເພິ່ນ. ແຕ່ວ່າສາວແຕ໋ວບັດຢູ່ບໍ່ໄດ້ວ່າຊັ້ນຫັ້ນນະພີ່ນ້ອງ ເພິ່ນໄປມີຄອບຄົວເດ້ເນາະ ຢູ່ບໍ່ໄດ້. ຍັງບໍ່ເຫັນໜ້າພໍ່ບໍ່ນີ້? ໂດຍ ຍັງບໍ່ເຫັນ. ຖ້າຫາກວ່າໄປຫາພໍ່ເດ້ ຢາກໄປຢູ່ບໍ່? ໄປຢູ່ ແຕ່ນ້ອງບໍ່ຢູ່ເດ້. ໄປຢ້ຽມນີ້ໄປໄດ້ບໍ່? ເອົ້າ ໂດຍ ໄປໄດ້ ຄັນໄປຢ້ຽມ ໄປຢູ່ນ້ອງບໍ່ຢູ່. ພໍ່ເຄີຍຊວນໃຫ້ໄປຢູ່ນຳຢູ່ບໍ່? ເພິ່ນໄປມີຄອບຄົວໃໝ່ແດ່ເນາະ. ໂດຍ. ສັກມື້ ສັກມື້ນີ້ໄປບໍ່ນີ້? ສັກມື້ຊິພາໄປ. ໄປ. ໄປເນາະ ໄປໄດ້ກໍມາ. ໂດຍ. ຄຳວ່ານ້ອງໄປເອງເດ້ ຕ້ອງໄດ້ຍ່າງເດ້ເນາະ. ຈ້າງລົດໄປ. ໄກຊັບຕິ? ໄກເດ້ພີ່ນ້ອງເອີຍເນາະ ບ້ານດົງບາງຢາງ ຈ້າງໄປຈ້າງມາ. ຍັງບໍ່ເຄີຍພໍ້ກັນ ຕັ້ງແຕ່ມາແຕ່ວຽງ. ຢາກພໍ້ຢູ່ເນາະ. ໂດຍ. ກະຄິດຮອດເພິ່ນຢູ່. ໂດຍ. ກະຮັກຄືເກົ່າເນາະ ແມ່ນບໍ່? ໂດຍ. ຮັກແຫຼະພໍ່ເນາະ. ຮັກຢູ່ເນາະ. ໄດ້ເວົ້າກັບແມ່ໃໝ່ຢູ່ບໍ່? ເຄີຍເຫັນຢູ່ບໍ່ໜ້າແມ່ໃໝ່? ເຄີຍ ແຕ່ຕອນນັ້ນຫັ້ນ ຕອນພໍ່ເອົາ ຕອນນັ້ນຫັ້ນນ້ອງຍັງເຄີຍໄປດົງບາງຢາງ. ບໍ່? ໂດຍ. ເພາະວ່າຕອນນັ້ນພໍ່ຍັງບໍ່ໄດ້ເອົາກັນກັບເມຍໃໝ່ຫັ້ນນະ ແລ້ວພໍ່ກໍພາໄປ ພໍ່ພາໄປແລ້ວບັດນີ້ ພໍ່ຫັ້ນນະພາເມືອບ້ານນີ້ ແລ້ວກໍເພິ່ນກໍໄປຄົນດຽວເລີຍ. ໂອ້ ໂດຍ ໂດຍ ພີ່ນ້ອງເອີຍເນາະ. ບໍ່ໄດ້ເຫັນໜ້າພໍ່ນີ້ຈັກ ເອົາ ເວົ້າ ຂໍອະນຸຍາດເວົ້າຄວາມເປັນຈິງເລີຍ ຈັກປີຈັກເດືອນແລ້ວ ເອົາ ບໍ່ໄດ້ເຫັນໜ້າພໍ່ນີ້? ປະມານ 1 ປີນີ້ແຫຼະ. 1 ປີບໍ່ໄດ້ເຫັນໜ້າພໍ່. ໂດຍ. ເພາະວ່າຕອນນັ້ນເພິ່ນເຄີຍມາຢ້ຽມເດ້. ໂອ້ ນ້ອງກໍເຄີຍຢາກ ນ້ອງເຄີຍໄປເອງຢູ່ບໍ່? ບໍ່. ຢ້ານບໍ່ ຫຼືວ່າຈັ່ງໃດ? ຢ້ານທາງໄປນີ້ແຫຼະ ມັນໄກຫັ້ນນະ. ຢ້ານທາງໄປມັນໄກແດ່. ໂດຍ. ເຮົາບັດຍັງນ້ອຍຢູ່ເນາະ. ໂດຍ. ຢາກເຫັນເນາະ ພໍ່ນີ້ເນາະ. ໂດຍ. ຢາກເຫັນພີ່ນ້ອງ ແຕ່ວ່າບໍ່ໄດ້ຢາກໄປຢູ່ນຳ. ຄັນໄປຢູ່ນຳກໍຄືເຮົາເວົ້າຫັ້ນແຫຼະພີ່ນ້ອງເນາະ ລ້ຽງຮີດລ້ຽງຄອງ ແຕ່ວ່າໃຈນ້ອງນີ້ສູ້ຢູ່ຄົນດຽວກໍໄດ້. ໂດຍ. ຄັນໄດ້ມີເຮືອນຢູ່ ນ້ອງຢູ່ໄດ້. ຄຸມຢູ່ຄຸມກິນ ໜຶ້ງເຂົ້າໜຶ້ງນ້ຳ ນ້ອງເຮັດໄດ້ເບິດ. ເຮັດເອງເນາະ. ໂດຍ. ຄຸມຢູ່ຄຸມກິນ ໜຶ້ງເຂົ້າໜຶ້ງນ້ຳ ນ້ອງເພິ່ນເຮັດໄດ້ເບິດ. ຂໍພຽງມີເຮືອນຢູ່ນີ້ ຢູ່ຄົນດຽວກໍຢູ່ໄດ້ເນາະ. ໂດຍ. ຄິດເບິ່ງບາດນີ້ ເອົ້າ ຊິຫາເງິນຊື້ຜ້າໄມ້ກະຈາດໄດ້ບໍ່ບາດ? ບໍ່ມີ. ບໍ່ມີບໍ່? ບໍ່ມີທາງຊິໄປເຮັດງານ. ບໍ່ມີທາງຊິໄປເຮັດງານເນາະ. ໂດຍ. ພີ່ນ້ອງເອີຍເນາະ ຈັ່ງໃດກໍໄດ້ ມີແຕ່ອົດທົນໄປກ່ອນເດີນ້ອງເດີ ອົດທົນໄປກ່ອນ. ທາງບໍ່ຈິດເອງກໍຖືວ່າໄດ້ມາຖາມໄຖ່ ກໍອັນນີ້ກໍເປັນນ້ອງເພິ່ນເນາະ ສູ້ຊີວິດ ແຕ່ວ່າໃນເລື່ອງເອື້ອຍກໍບໍ່ໄດ້ຄຽດໄດ້ຮ້າຍກັນດອກເນາະ. ພໍ່ກໍບໍ່ໄດ້ຄຽດໄດ້ຮ້າຍກັນດອກ ພຽງແຕ່ວ່າພໍບໍ່ຈິດມາເບິ່ງແລ້ວກໍແຕກພລັກພັກພາຍໄປທົ່ວທີບທົ່ວແດນເນາະ. ໂດຍ. ຄອບຄົວເພິ່ນຫັ້ນນະ ພີ່ນ້ອງເອີຍເນາະ ແຕ່ຜູ້ຮັກພັກພາຍໄປທົ່ວທີບທົ່ວແດນ ໂອ້ຍເນາະ. ເອົາ ອົດທົນໄປກ່ອນເດີນ້ອງເດີ ຢູ່ຄົນດຽວກໍອົດທົນໄປກ່ອນ. ມີແຕ່ວ່າ FC ຄອມເມັນກັນເຂົ້າມາເດີພີ່ນ້ອງເດີເນາະ ຄອມເມັນກັນເຂົ້າມາ. ຢູ່ນຳນ້າບ່າວ ນ້າບ່າວກໍຮັກກໍແພງຢູ່ເນາະ. ແມ່ນໆ ໄປສະໄປນ້ອງເດີ ດຽວມື້ໜ້າອ້າຍມາໃໝ່ເນາະ. ຈັ່ງໃດກໍດຽວຖາມເບິ່ງທາງທີມງານກ່ອນວ່າຊິເຮັດຈັ່ງໃດດີເນາະ. ໂອເຄ ໂອເຄ ເອົາເນາະ ສະບາຍດີ ສະບາຍດີ. ໄປຊັ້ນພີ່ນ້ອງເອີຍເນາະ ຊິປະມານນີ້ແຫຼະ ກໍຖືວ່າໄດ້ຄຸຍໄດ້ວ່າເນາະ ກັບທາງນ້ອງລຳຄານເພິ່ນ ຮູ້ລາຍລະອຽດເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ. ບາດນີ້ກໍໄດ້ ມີແຕ່ວ່າເຮົາລໍເບິ່ງເນາະ ລໍເບິ່ງລໍຊົມກັນເນາະ ວ່າຊິເຮັດຈັ່ງໃດດີເນາະ. ບໍ່ຈິດເອງກໍດຽວລໍຟັງຄຳເວົ້າຄຳວ່າເນາະ ຂອງທາງຜູ້ຫຼັກຜູ້ໃຫຍ່ ຫຼືວ່າທາງ FC ນຳພີ່ນ້ອງເອີຍເນາະ. ພິຈາລະນາໄປນຳກັນເດີພີ່ນ້ອງເດີເນາະ ວ່າຊິເອົາຈັ່ງໃດດີເນາະ. ໄປຊັ້ນພີ່ນ້ອງເອີຍ ສຳລັບຄລິບນີ້ກໍຊິໄດ້ຂໍລາພີ່ລານ້ອງໄປກ່ອນເນາະ. ຜິດພາດປະການໃດເນາະ ກາບຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເດີເນາະ. ໄປຊັ້ນພີ່ນ້ອງເອີຍ ສະບາຍດີ ສະບາຍດີ ຢູ່ດີມີແຮງເດີພີ່ນ້ອງເດີ.